ທຸກຄົນ ແກ້ວຈະເຊີໄພແມ່ໂດຍເງິນ 100,000 ກໍເລີຍເອີ້ນຫຼານມາຫາວິທີວ່າຊິເຊີໄພແບບໃດດີ ຊິເອົາເງິນຍັດໃສ່ກະຕິບເຂົ້າບໍ່ ຫຼືແນວໃດເນາະ. ຫຼານບອກວ່າຫາຈັງຫວະກ່ອນ ຕອນນີ້ກໍຄືມີແຂກມາເຮືອນເນາະ ຈະເລີຍເຊີໄພບໍ່ໄດ້ ກໍໄດ້ແຕ່ບອກຫຼານວ່າໄປແອບເບິ່ງດູແຂກກັບ ຫຼານບອກວ່າຍັງທັນໄດ້ກັບ ຍັງໂສກັນກັບພໍ່ຢູ່ ແກ້ວບອກວ່າໄປເອີ້ນອີ່ພໍ່ເຂົ້າມາກັບອີ່ແມ່ຕິ ບອກວ່າເອື້ອຍມີທຸລະ ພໍ່ແກ້ວກໍມຶນແຮງເນາະ ຈະບໍ່ຍອມຍ່າງເຂົ້າມາໃນຫ້ອງ ແກ້ວກັບຫຼານກໍເລີຍວາງແຜນກັນຕໍ່ໄປ ເພາະວ່າມື້ນີ້ແກ້ວຈະໄປເມືອງປາກຊ່ອງ ເອົາຜັກໄປໃຫ້ຍ່າເນາະ ກໍເລີຍຄິດວ່າ ໄປເຊີໄພຢູ່ເຮືອນຍ່າກໍໄດ້. ທຸກຄົນ ຕັ້ງແຕ່ແກ້ວກັບມາບ້ານ ແກ້ວບໍ່ທັນໄດ້ອອກໄປໃສເລີຍ ນອກຈາກໜອງປາ ໝູ່ແກ້ວມາຖາມແມ່ແກ້ວວ່າມັນມາແລ້ວບໍ່ ແມ່ບອກວ່າມາແລ້ວ ຢູ່ແຕ່ເຮືອນ ດຽວກໍໄປອັດຄລິບຢູ່ສວນ ດຽວກໍໄປອັດຄລິບຢູ່ໜອງ ວົນວຽນແຕ່ຢູ່ກັບໜ້າບ້ານກັບຫຼັງບ້ານ ບໍ່ໄປໃສ. ອີ່ແມ່ບອກໝູ່ເປັນຕາຢາກຫົວແຮງ ໝູ່ຝາກມາບອກກັບແມ່ແກ້ວວ່າ ດຽວບອກມັນແດ່ເດີວ່າຊິມາຫຼິ້ນນຳ ແມ່ບອກວ່າດຽວບອກໃຫ້ຈ້າ ຢ້ານມັນໄປໜອງ ເພາະວ່າແກ້ວມັກມາໜອງແຮງ. ນີ້ກໍຄືໃນລະຫວ່າງທາງທີ່ອອກມາເນາະ ບັນຍາກາດກໍຄືດີແຮງ ບ້ານແກ້ວຕິດກັບພູເຂົາເນາະ ນີ້ຂັບອອກມາຫ່າງຈາກເຮືອນບໍ່ໄກປານໃດເດ້ ທຳມະຊາດແບບສວຍສົດງົດງາມມາກ. ແກ້ວກັບຫຼານເຫັນໜ້າກັນຍາມໃດກໍມີແຕ່ຢາກຫົວ ເພາະຕ່າງຄົນຕ່າງຮູ້ວ່າຊິມາເຊີໄພແມ່ ແຕ່ກໍຫາໂອກາດຢູ່ນັ້ນລະ. ຂັບລົດມາອີກສັກພັກໜຶ່ງກໍຮອດຕົວເມືອງແລ້ວເນາະ ຂະໜາດຕົວເມືອງຍັງຕິດພູເຂົາເດ້ນີ້ ເບິ່ງເອົາ ງາມບໍ່? ແລະແລ້ວກໍມາຮອດແລ້ວບ້ານຍ່າເຮົາເນາະ ເຮືອນຫຼັງນີ້ແກ້ວຢູ່ຕັ້ງແຕ່ຄາວນ້ອຍໆ ແກ້ວຖາມຍ່າວ່າສ້າງມາດົນແລ້ວໄປ ເພິ່ນບອກວ່າປະມານ 7 ຫາ 80 ປີໄດ້ແລ້ວ ຕັ້ງແຕ່ຄາວລາວເປັນສາວនោះເນາະຈ້າທຸກຄົນ. ເພາະເຮືອນຫຼັງນີ້ເກົ່າແກ່ແຮງ ບອກໄດ້ເລີຍວ່າລຸ້ນສູ່ລຸ້ນ ຕັ້ງແຕ່ຄາວລຸ້ນຍ່າຕົກມາຮອດລຸ້ນລູກ ແລ້ວກໍລຸ້ນຫຼານເນາະຈ້າ. ຕອນນີ້ກໍຄືລຸ້ນເຫຼນເປັນທີ່ລຽບຮ້ອຍ ມາຮອດກໍມາເບິ່ງສວນຜັກເລີຍ. ແກ້ວເປັນຄົນທີ່ມັກສວນແຮງ ເຫັນສວນຜັກໃຜນີ້ບໍ່ໄດ້ເລີຍ ຕ້ອງເຂົ້າໄປເບິ່ງ ບໍ່ໄດ້ເກັບກໍບໍ່ເປັນຫຍັງ ຂໍແຄ່ໄດ້ເບິ່ງກໍພໍ. ນີ້ໝາກສະເຫວີຍ່າທຸກຄົນ ຫຼາຍບັກຄັກເລີຍ ເຫັນບໍ່? ຍ່າແກ້ວເປັນຄົນທີ່ມັກປູກຕົ້ນໄມ້ຫຼາຍ ນອກຈາກຕົ້ນໄມ້ແລ້ວ ລາວກໍມັກປູກດອກໄມ້ພ້ອມ. ດຽວແກ້ວພາມາເບິ່ງ ຍ່າແກ້ວເຖົ້າແຮງເດ້ ແຕ່ກໍມັກປູກຢູ່ບໍ່ຢຸດບໍ່ເຊົາ ມັກຫາເຮັດຫາທຳ ຈົນຫາລາງເທື່ອພໍ່ແກ້ວກໍຮ້າຍເນາະ ແຕ່ວ່າເຖົ້າແລ້ວບໍ່ຕ້ອງເຮັດຫຍັງຫຼາຍ ດຽວຊິບໍ່ສະບາຍເອົາເດ້. ແຕ່ກໍຄືເກົ່ານັ້ນແຫຼະທຸກຄົນ ຜູ້ເຖົ້າບອກຍາກຄືຫຍັງນີ້ ແຮງບອກແຮງເຮັດ ພໍບອກລາວກໍຖຽງວ່າຢູ່ເຮືອນຊື່ໆ ບໍ່ມີຫຍັງເຮັດ ມັນເມື່ອຍ ກໍຕ້ອງຫາປູກນັ້ນປູກນີ້ ເຮັດນັ້ນເຮັດນີ້ວ່າຊັ້ນ. ສຸດທ້າຍກໍເຮັດຫຍັງບໍ່ໄດ້ເນາະຈ້າທຸກຄົນ ກໍຕ້ອງປ່ອຍເປັນແບບນັ້ນແຫຼະ. ນີ້ທຸກຄົນ ຂ້າງເຮືອນຍ່າເຮົາກໍມີຕົ້ນກາເຟພ້ອມເດີ. ທີ່ຈິງແຖວປາກຊ່ອງອະມີຕົ້ນກາເຟຫຼາຍກວ່ານີ້ ແຕ່ແກ້ວອະບໍ່ກ້າເຂົ້າໄປຖ່າຍເບິ່ງ ເພາະວ່າທາກມັນຫຼາຍ. ມາຫຼັງບ້ານກໍເຫັນແມ່ກຳລັງເຮັດຂອງກິນຢູ່ ເພາະວ່າມື້ນີ້ມາກິນເຂົ້າເຮືອນຍ່າເນາະຈ້າ. ລ່າສຸດດິສັນກໍໄປປີນຕົ້ນໄມ້ອີກແລ້ວ ຄືອະໄລກ່ອນ ເປັນລິງເຫຼີ? ງົງກັບຕົວເອງແຮງ ເປັນອີ່ຫຍັງກໍບໍ່ຮູ້ກັບຕົ້ນມົງຕົ້ນໄມ້ ຫາໄມ້ມາຕ່ອຍມັນລະຈ້າທຸກຄົນ. ຢູ່ປາກຊ່ອງມັນຊິມີມັນເປັນເຄືອໆ ແມ່ນໃຜຮູ້ຈັກບໍ່? ແກ້ວກໍບໍ່ຮູ້ວ່າເຂົາເອີ້ນວ່າມັນອີ່ຫຍັງ. ພໍຍ່າງໄປຍ່າງມາແມ່ກໍບອກວ່າມາກິນເຂົ້າໄດ້ແລ້ວ ຄືຍ່າງດຸແທ້ ຕັ້ງແຕ່ມາບໍ່ເຫັນຢູ່ຊື່ໆ ຍ່າງເລາະທວນຢູ່ວ່າຊັ້ນ. ຄືແກ້ວກັບຫຼານກໍຍັງພາກັນຄິດຢູ່ວ່າຊິເຊີໄພແມ່ຈັ່ງໃດດີວະ ຄືຄົນຫຼາຍຄັກແທ້. ຫຼານກໍເລີຍບອກວ່າຕອນແລງເນາະ ເຮົາຄ່ອຍເຊີໄພ ກໍເລີຍພາກັນມາກິນເຂົ້າ. งั้ນຕອນແລງມາເຊີໄພແມ່ກັນເນາະຈ້າທຸກຄົນ. ດຽວເຮົາມາເຊີໄພແມ່ດ້ວຍເງິນ 100,000 ບາດ ຄັ້ງແລກໃນຊີວິດກັນເດີຈ້າ. ຕິດຕາມໄວ້ເດີທຸກຄົນ. ບາຍບາຍ.